ເມືອງສຸຂຸມາ ສະຫຼຸບຕີລາຄາ ແລະ ປະເມີນພະນັກງານຫັນລົງກໍ່ສ້າງຮາກຖານການເມືອງໃນໄລຍະ 3 ເດືອນທີ່ຜ່ານມາ. ຕອນເຊົ້າຂອງວັນທີ 24 ຕຸລານີ້, ເມືອງສຸຂຸມາໄດ້ສະຫຼຸບຕີລາຄາຄືນການຈັດຕັ້ງປະຕິບັດ ແລະ ການເຄື່ອນໄຫວວຽກງານຂອງພະນັກງານຫັນລົງກໍ່ສ້າງຮາກຖານການເມືອງຂັ້ນແຂວງ ທີ່ລົງຊ່ວຍວຽກງານຮອບດ້ານຢູ່ເມືອງສຸຂຸມາໃນໄລຍະ 3 ເດືອນ, ແຕ່ວັນທີ 1 ກໍລະກົດ ຫາວັນທີ 30 ກັນຍາ. ທັງນີ້ກໍເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະບໍລິຫານງານພັກແຂວງ. ກອງປະຊຸມໄດ້ຈັດຂຶ້ນຢູ່ສະໂມສອນຂອງເມືອງ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີຮອງເລຂາພັກເມືອງ, ມີບັນດາທ່ານໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ພະແນກການ, ກົມກອງ, ຂະແໜງການທີ່ກ່ຽວຂ້ອງຂອງແຂວງ ແລະ ເມືອງເຂົ້າຮ່ວມ. ໃນພິທີ ທ່ານ ກິດຕິສັກ ຈົງຮັກ ຫົວໜ້າຈຸພະນັກງານຫັນລົງກໍ່ສ້າງຮາກຖານຈາກແຂວງ ກໍໄດ້ຂຶ້ນຜ່ານບົດສະຫຼຸບຕີລາຄາຜົນສຳເລັດການຫັນລົງກໍ່ສ້າງຮາກຖານການເມືອງໃນໄລຍະ 3 ເດືອນຂອງພະນັກງານຮາກຖານແຂວງ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຈຸດປະສົງ ແນໃສ່ປະກອບສ່ວນຊ່ວຍຄະນະພັກ, ອົງການປົກຄອງເມືອງ ໃນການນຳພາຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ, ເພື່ອຍົກສູງປະສິດທິພາບໃນການຈັດຕັ້ງ ແລະ ເຄື່ອນໄຫວຂອງທົ່ວເມືອງ, ລະບົບການເມືອງຢູ່ຮາກຖານມີຄວາມເຂັ້ມແຂງ ແລະ ສັກສິດ. ດ້ານໂຄງປະກອບກົງຈັກການຈັດຕັ້ງຂອງຄະນະກໍ່ສ້າງຮາກຖານແຂວງປະຈຳເມືອງສຸຂຸມາ ປະກອບມີເຈັດທ່ານ, ໃນນັ້ນມີຫົວໜ້າຈຸໜຶ່ງສະຫາຍ, ຮອງສອງສະຫາຍ ແລະ ສະມາຊິກສີ່ສະຫາຍ. ແລະ ເພື່ອຫັນເປັນອັນລະອຽດຕາມສີ່ເນື້ອໃນ, ສີ່ຄາດໝາຍທີ່ຄະນະພັກເມືອງໄດ້ອອກມະຕິ ເພື່ອກຳນົດໜ້າວຽກຈຸດສຸມທີ່ຈະຕ້ອງໄດ້ປະຕິບັດ ໂດຍຕິດພັນກັບວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ ເຊັ່ນ ວຽກງານແກ້ໄຂບັນຫາດ້ານສິ່ງແວດລ້ອມໃນເທດສະບານເມືອງ, ວຽກງານຊຸກຍູ້ການຜະລິດຕິດພັນກັບກະສິກຳເປັນສິນຄ້າ, ວຽກງານບັນຫາສິ່ງກີດຂວາງທີ່ຕິດພັນກັບການວາງທໍ່ນ້ຳປະປາ, ວຽກງານການຕອບຕ້ານບັນຫາໄພພິບັດຕ່າງໆ, ວຽກງານຊຸກຍູ້ການປະລະການສຶກສາ, ວຽກງານການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ວຽກງານບັນຫາຄວາມໝັ້ນຄົງບໍລິເວນເມືອງ, ວຽກສ້ອມແປງເສັ້ນທາງໃນລະດູຝົນ, ວຽກຂະຫຍາຍຜັງເມືອງ ແລະ ອອກແບບຂົວຫ້ວຍຂະມວນ ໂດຍສົມທົບທຶນກັບປະຊາຊົນ ແລະ ວຽກງານອື່ນໆ. ໃນຕອນທ້າຍກໍໄດ້ມີພິທີມອບໃບຍ້ອງຍໍຂອງປະທານຄະນະກຳມະການປົກຄອງເມືອງສຸຂຸມາ ໃຫ້ແກ່ພະນັກງານຫັນລົງກໍ່ສ້າງຮາກຖານການເມືອງຈາກແຂວງ ທີ່ລົງມາຊ່ວຍວຽກງານຮອບດ້ານຢູ່ເມືອງໃນໄລຍະ 3 ເດືອນ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະບໍລິຫານງານພັກແຂວງ ຈຳນວນເຈັດສະຫາຍ ໂດຍການກ່າວມອບຂອງທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສຸຂຸມາ.